ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໃນຂະນະທີ່ສະຫະລັດອາເມລິກາກຳລັງຫຼິ້ນບົດບູ ແລະ ຂົ່ມຂູ່ປະເທດນັ້ນປະເທດນີ້ໄປທົ່ວ, ບໍ່ເວັ້ນແມ້ແຕ່ປະເທດຣັດເຊຍ. ສະຫະລັດອາເມລິກາໄດ້ສົ່ງອາວຸດຍຸດໂທປະກອນປະເພດຕ່າງໆ ເພື່ອສະໜັບສະໜູນຢູເຄຣນຕໍ່ສູ້ກັບຣັດເຊຍ. ເພາະສະນັ້ນ, ຣັດເຊຍຈຶ່ງອອກມາສວນໝັດທັນຄວັນວ່າ ຣັດເຊຍອາດຈະສົ່ງອາວຸດຍຸດໂທປະກອນຕ່າງໆທີ່ລ້ຳສະໄໝ, ໂດຍສະເພາະແມ່ນຂີປະນາວຸດໂອເຣສນິກ ແລະ ຄິນຊອນ ໃຫ້ກັບປະເທດພັນທະມິດຂອງຕົນເອງກໍໄດ້ໃນອະນາຄົດອັນໃກ້ນີ້. ໝາຍຄວາມວ່າຣັດເຊຍນັ້ນອາດຈະສົ່ງອາວຸດໜັກໃຫ້ກັບປະເທດເວເນຊູເອລາ, ເຊິ່ງເປັນສວນຫຼັງບ້ານທີ່ຕັ້ງຢູ່ໃນລາຕິນອາເມລິກາຂອງອາເມລິກາກໍວ່າໄດ້. ຣັດເຊຍບອກວ່າຣັດເຊຍກັບເວເນຊູເອລານັ້ນມີສັນຍາຜູກພັນຮ່ວມກັນຫຼາຍສະບັບ, ໃນນັ້ນລວມມີສັນຍາຮ່ວມມືທາງດ້ານຄວາມໝັ້ນຄົງນຳ. ມິດຊາຍໂອເຣສນິກຂອງຣັດເຊຍນັ້ນເປັນອາວຸດທີ່ສາມາດຕິດຫົວຮົບນິວເຄຍ ແລະ ມີຄວາມໄວ 10 ມັດຂຶ້ນໄປ. ຖ້າຫາກວ່າຣັດເຊຍສົ່ງໂອເຣສນິກໃຫ້ກັບເວເນຊູເອລາແທ້, ງານນີ້ອາເມລິການັ່ງບໍ່ຕິດຢ່າງແນ່ນອນ, ທ່ານຜູ້ຊົມ. ໃນໄລຍະບໍ່ພໍເທົ່າໃດອາທິດຜ່ານມານັ້ນ, ຣັດເຊຍກໍໄດ້ລຳລຽງທັງອາວຸດຍຸດໂທປະກອນ, ບໍ່ວ່າຈະເປັນລູກສອນໄຟຕໍ່ຕ້ານອາກາດສະຍານ, ລະບົບປ້ອງກັນໄຟທາງອາກາດທີ່ລ້ຳສະໄໝ ແລະ ລຳລຽງກຸ່ມວາກເນີເຂົ້າໄປໃນປະເທດເວເນຊູເອລາຢ່າງຕໍ່ເນື່ອງ. ແລະ ຣັດເຊຍກໍຍັງໄດ້ກ່າວຕື່ມອີກວ່າ ຈະບໍ່ປະປ່ອຍໃຫ້ປະເທດເວເນຊູເອລາຢູ່ຢ່າງໂດດດ່ຽວຢ່າງແນ່ນອນ. ການທີ່ຣັດເຊຍສົ່ງກຸ່ມວາກເນີໄປເວເນຊູເອລານັ້ນ ກໍເພື່ອທຳການເກັບກວດສາຍລັບຂອງອາເມລິກາ, ເກັບກວດ CIA ເຊິ່ງເປັນກຸ່ມກໍ່ກວນ ແລະ ສ້າງສະຖານະການຄວາມຮຸນແຮງໃນປະເທດເວເນຊູເອລາໃນເວລານີ້ ດ້ວຍຮູບການຕ່າງໆນານາ. ທັງນີ້ກໍເພື່ອເຮັດໃຫ້ສະຫະລັດອາເມລິການັ້ນໃຊ້ເປັນຂໍ້ອ້າງ ສາມາດບຸກໂຈມຕີ ແລະ ຍຶດຄອງເວເນຊູເອລາໄດ້ນັ້ນເອງ. ການທີ່ຣັດເຊຍສົ່ງອາວຸດຍຸດໂທປະກອນ ແລະ ກຸ່ມວາກເນີເຂົ້າໄປໃນປະເທດເວເນຊູເອລານັ້ນ, ເວລານີ້ມັນໄດ້ເຮັດໃຫ້ສະຫະລັດອາເມລິການັ້ນເລີ່ມຖອດໃຈຈາກເວເນຊູເອລາແລ້ວ ແລະ ຫາທາງລົງໂດຍການຫັນຫົວເຮືອໄປທີ່ປະເທດໄນຈີເຣຍແທນ, ເຊິ່ງປະເທດໄນຈີເຣຍນັ້ນເປັນປະເທດທີ່ຕັ້ງຢູ່ໃນທະວີບແອຟຣິກາ. ເພາະອາເມລິກາເອງກໍຄົງບໍ່ມີຄວາມຕ້ອງການປະເຊີນໜ້າໂດຍກົງກັບຣັດເຊຍຢ່າງແນ່ນອນ. ດ້ານໜຶ່ງ, ເວເນຊູເອລາເອງກໍໄດ້ຮ້ອງຂໍຄວາມຊ່ວຍເຫຼືອທາງດ້ານການທະຫານຈາກປະເທດຈີນ, ອີຣານ ແລະ ຣັດເຊຍ. ສະນັ້ນ, ງານນີ້ຈຶ່ງເປັນງານຫີນສຳລັບສະຫະລັດອາເມລິກາ ທີ່ຕ້ອງການກິນລວບພະລັງງານ, ໂດຍສະເພາະບໍ່ນ້ຳມັນຂອງເວເນຊູເອລານັ້ນເອງ. ຖ້າຫາກວ່າສະຫະລັດອາເມລິກາດື້ດັນຕໍ່ໄປ, ງານນີ້ແຂ້ວສະຫະລັດອາເມລິກາຄົງຫັກຢ່າງແນ່ນອນ, ທ່ານຜູ້ຊົມ. ສະບາຍດີ.